ກຽດຕ້ອນຮັບບັນດາທ່ານເຂົ້າສູ່ການຝຶກອົບຮົມການຍົກລະດັບຄວາມສາມາດໃຫ້ແກ່ວິຊາການບໍລິຫານບານເຕະຍິງຢ່າງເປັນທາງການ. ການຝຶກອົບຮົມໃນຄັ້ງນີ້ມີຄວາມຮູ້ຫຼາຍດ້ານ ແລະກະມີຄວາມຮູ້ສຶກວ່າມັນເປັນຄັ້ງແລກທີ່ໄດ້ເຂົ້າມາຝຶກອົບຮົມ ເພາະວ່າແຕ່ລະປີບໍ່ເຫັນການຝຶກອົບຮົມຫົວຂໍ້ແບບນີ້ເຂົ້າມາ ເພາະວ່າມັນເຮັດເຖິງການພັດທະນາໄປອີກໃນລະດັບໜຶ່ງໃນວົງການບານເຕະຍິງ. ໂດຍ. ສະບາຍດີ. ໂດຍ ຂ້າພະເຈົ້າຊື່ນາງ ມາລິສາ ສຸຂະວົງເນາະ ເປັນຕົວແທນມາຈາກສະຫະພັນບານເຕະແຫ່ງຊາດ ໃນການເຂົ້າຮ່ວມຝຶກອົບຮົມໃນຄັ້ງນີ້. ເຈົ້າ ມີຄວາມຮູ້ສຶກດີໃຈເນາະ ທີ່ໄດ້ເຂົ້າຮ່ວມງານຝຶກອົບຮົມ ເພາະວ່າເປັນຄັ້ງແລກຂອງຂ້າພະເຈົ້າເນາະ ທີ່ໄດ້ເຂົ້າຮ່ວມ. ຢາກຝາກເຖິງຟີຟາ ແລະ ສະຫະພັນບານເຕະເນາະ ຢາກໃຫ້ຈັດກິດຈະກຳແບບນີ້ ໂຄງການແບບນີ້ຂຶ້ນອີກເຈົ້າ ໃນຫຼາຍໆປີ. ສະບາຍດີ, ນ້ອງເອງມີຊື່ວ່ານາງ ຈິນດາວອນ ໄຊຍະວົງ ເປັນນັກກິລາຈາກສະໂມສອນໄຊເສດຖາ. ນ້ອງເອງມີຄວາມຮູ້ສຶກດີໃຈ ແລະກະຕື່ນເຕັ້ນທຸກເທື່ອເລີຍທີ່ວ່າໄດ້ຈັບໄມເນາະ, ກະຮູ້ສຶກໄດ້ບົດຮຽນຄວາມຮູ້ຫຼາຍໆຢ່າງໃນການເຂົ້າຝຶກອົບຮົມຂອງຟີຟາ, ແຕ່ບໍລິຫານ, ການຕະຫຼາດ ຫຼືວ່າການວາງແຜນທີມ, ລະບົບທີມຕ່າງໆຂອງສະໂມສອນ ແລ້ວກະຂອງທີມຊາດ, ຂອງລີກ, ຂອງຕ່າງໆເລີຍ. ຂໍຝາກເຖິງຟີຟາ ຂໍມີລະງານຝຶກອົບຮົມແບບນີ້ຈັດຂຶ້ນທຸກໆປີເລີຍ.